ແຂວງຜົ້ງສາລີ ປາຖະກະຖາວັນສຳຄັນຂອງພັກຂອງຊາດ ແລະ ເພື່ອນມິດສາກົນ. ໃນຕອນເຊົ້າຂອງວັນທີ 10 ຕຸລາ 2025 ນີ້ ທີ່ຫ້ອງປະຊຸມຊັ້ນ 5 ສຳນັກງານປົກຄອງແຂວງຜົ້ງສາລີ ໄດ້ຈັດພິທີປາຖະກະຖາວັນປະກາດເອກະລາດຂອງລາວ, ວັນສ້າງຕັ້ງການທູດລາວ ແລະ ວັນຊາດ ສປ ຈີນ ໂດຍການເປັນປະທານຂອງທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ. ເຂົ້າຮ່ວມມີທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ, ມີບັນດາທ່ານຄະນະພະແນກ, ອົງການ, ໂຮງໝໍ, ໂຮງຮຽນ, ລັດວິສາຫະກິດ, ບໍລິສັດອ້ອມຂ້າງແຂວງເຂົ້າຮ່ວມຮັບຟັງນຳ. ໃນພິທີ ທ່ານ ບຸນທະວີ ສໍສຸກັນ ຮອງເລຂາພັກແຂວງ ໄດ້ປາຖະກະຖາເລົ່າຄືນປະຫວັດ ວັນການທູດລາວຄົບຮອບ 80 ປີ, ວັນທີ 12 ຕຸລາ 1945 ຫາ 12 ຕຸລາ 2025 ເຊິ່ງການປົດປ່ອຍໃນໄລຍະຕໍ່ຕ້ານການຄອບຄອງຂອງຝຣັ່ງ, ການທູດບໍ່ພຽງແຕ່ເປັນເຄື່ອງມືການຕໍ່ສູ້ທາງດ້ານສັງຄົມ ເພື່ອສ້າງຄວາມສາມັກຄີປອງດອງພາຍໃນຊາດ, ຕໍ່ສູ້ກູ້ຊາດຕ້ານການຮຸກຮານແຊກແຊງຈາກພາຍນອກເທົ່ານັ້ນ, ແຕ່ຍັງເປັນເຄື່ອງມືຕໍ່ສູ້ໃນເວທີສາກົນ, ຂະຫຍາຍການພົວພັນກັບໂລກພາຍນອກ ແລະ ສະແຫວງຫາການສະໜັບສະໜູນຂອງເພື່ອນມິດສາກົນ. ການທູດລາວຍັງໄດ້ກາຍເປັນຍຸດໂທບາຍ ແລະ ຍຸດທະສາດອັນສຳຄັນໃນການຕໍ່ສູ້, ໂດຍຜ່ານການວາງນະໂຍບາຍການຕ່າງປະເທດທີ່ມີຄວາມແທດເໝາະກັບສະພາບການຂອງໂລກ, ຈົນສາມາດຍາດໄດ້ຜົນສຳເລັດຫຼາຍດ້ານ, ໄດ້ຮັບການຍອມຮັບຈາກສາກົນໃນທຸກບັ້ນຮົບ, ໂດຍສະເພາະການບັງຄັບໃຫ້ຜູ້ຮຸກຮານຫັນໜ້າເຂົ້າສູ່ໂຕະເຈລະຈາ ແລະ ລົງນາມໃນສັນຍາເຊີແນວ ປີ 1954. ຈຶ່ງເຫັນດີໃຫ້ຝຣັ່ງຖອນທະຫານອອກສາມປະເທດອິນໂດຈີນ ແລະ ໃຫ້ການຮັບຮູ້ປ່ຽນຖານະເອີ້ນວ່າ ຄະນະຝ່າຍປະເທດລາວ ເພື່ອໃຫ້ສາກົນເຫັນໄດ້ວ່າຝ່າຍປະເທດລາວແມ່ນກຳລັງທາງການເມືອງທີ່ຖືກຕ້ອງຕາມກົດໝາຍ ແລະ ໄດ້ຖືກຮັບຮູ້ຈາກສາກົນ, ພ້ອມທັງສືບຕໍ່ພັດທະນາດ້ານການທູດ. ມາຮອດປັດຈຸບັນ, ສປປ ລາວ ມີສາຍພົວພັນການທູດກັບ 151 ປະເທດ, ມີສຳນັກງານຜູ້ຕາງໜ້າການທູດຢູ່ຕ່າງປະເທດ 41 ແຫ່ງ. ຈາກນັ້ນ, ທ່ານນາງ ພອນສະຫວັນ ສັກຕິຄຸນ ກຳມະການພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ປາຖະກະຖາວັນປະກາດເອກະລາດຄົບຮອບ 80 ປີ, ວັນທີ 12 ຕຸລາ 1945 ຫາ 12 ຕຸລາ 2025 ເຊິ່ງກ່ອນໜ້ານີ້ 80 ປີ ຄືວັນທີ 12 ຕຸລາ 1945 ໄດ້ມີການໂຮມຊຸມນຸມໃຫຍ່ຢູ່ວຽງຈັນ ເພື່ອປະກາດຄວາມເປັນເອກະລາດຂອງຊາດລາວເຮົາເປັນຄັ້ງທຳອິດ ຈາກແອກປົກຄອງຂອງພວກລ່າເມືອງຂຶ້ນແບບເກົ່າ ແລະ ພວກຮຸກຮານຕ່າງຊາດ, ເປັນເຫດການໜຶ່ງທີ່ມີຄວາມໝາຍຄວາມສຳຄັນໃນປະຫວັດສາດ, ເປັນຂີດໝາຍແຫ່ງໄຊຊະນະຂອງການຕໍ່ສູ້ອັນພີລະອາດຫານ ພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ, ລັດຖະບານລາວອິດສະຫຼະ ໄດ້ເປັນຕົວແທນໃຫ້ແກ່ວົງຄະນະຍາດແຫ່ງຊາດ ປະກາດຄວາມເປັນເອກະລາດຂອງປະເທດລາວຕໍ່ໂລກຢ່າງເປັນທາງການ. ປະກາດໂຮມແຜ່ນດິນລາວເປັນເອກະພາບ. ພ້ອມກັນນັ້ນກໍໄດ້ອອກຖະແຫຼງການກ່ຽວກັບການປ່ຽນແປງການປົກຄອງ, ປະກາດໃຊ້ລັດຖະທຳມະນູນສະບັບທຳອິດ, ປະກາດໃຊ້ທຸງຊາດ, ປະກາດແຕ່ງຕັ້ງຄະນະລັດຖະບານຊົ່ວຄາວ, ເຮັດໃຫ້ຊາວໂລກໄດ້ຮັບຮູ້ກ່ຽວກັບຄວາມເປັນຊາດລາວ, ຮັບຮູ້ອະທິປະໄຕ ແລະ ເຂດນ້ຳແດນດິນຂອງລາວ, ຮັບຮູ້ວ່າຊາດລາວ, ຄົນລາວກໍເປັນຄົນທີ່ມີກຽດສັກສີເໝືອນຄົນຊາດອື່ນໆ. ພ້ອມນີ້ທ່ານນາງ ວັນເຮືອງ ສໍລະລາ ຮອງຫົວໜ້າຄະນະໂຄສະນາອົບຮົມແຂວງ ໄດ້ຂຶ້ນປາຖະກະຖາວັນຊາດ ສປ ຈີນ ຄົບຮອບ 76 ປີ ວັນທີ 1 ຕຸລາ 1949 ຫາວັນທີ 1 ຕຸລາ 2025 ເຊິ່ງຕະຫຼອດໄລຍະ 76 ປີຜ່ານມາ, ພາຍໃຕ້ການນຳພາອັນສະຫຼາດສ່ອງໃສ ແລະ ປະດິດສ້າງຂອງພັກຄອມມູນິດຈີນ, ສາທາລະນະລັດປະຊາຊົນຈີນ ໄດ້ຮັບການພັດທະນາຢ່າງຮອບດ້ານ ແລະ ກ້າວກະໂດດ. ເສດຖະກິດມີການຂະຫຍາຍຕົວຢ່າງວ່ອງໄວ ແລະ ໝັ້ນທ່ຽງ, ນັບມື້ກ້າວສູ່ຄວາມທັນສະໄໝ, ສັງຄົມມີຄວາມກົມກຽວປອງດອງ, ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການປັບປຸງດີຂຶ້ນຢ່າງຕໍ່ເນື່ອງ. ບົດບາດ ແລະ ອິດທິພົນຂອງ ສປ ຈີນ ນັບມື້ນັບສູງເດັ່ນຂຶ້ນໃນເວທີພາກພື້ນ ແລະ ສາກົນ, ກາຍເປັນເສົາຄ້ຳອັນສັນຕິພາບ ແລະ ຄວາມໝັ້ນຄົງ ແລະ ການພັດທະນາໃນໂລກ. ເຊິ່ງບັນດາຜົນສຳເລັດດັ່ງກ່າວໄດ້ເປັນສິ່ງປຸກລະດົມກຳລັງໃຈອັນແຮງກ້າ ແລະ ເປັນບົດຮຽນອັນໃຫຍ່ຫຼວງໃຫ້ແກ່ພັກລັດ ແລະ ປະຊາຊົນລາວ ໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດຂອງຕົນໃນປັດຈຸບັນ.